ເຮົາມາເບິ່ງວິທີການນຳໃຊ້ TradingView ໃນການວິເຄາະກຣາຟເນາະ. ຄືກ່ອນອື່ນເຮົາຕ້ອງເຂົ້າໄປເວັບໄຊ TradingView ກ່ອນເນາະ. ຄືໃນໂທລະສັບນີ້ເຮົາອາດຊິໂຫຼດມາເປັນແອັບພລິເຄຊັນກໍໄດ້, ແຕ່ວ່າໃນຄອມນີ້ເຮົາເຂົ້າຜ່ານເວັບໄຊມັນຈະງ່າຍກວ່າເນາະ. ກ່ອນອື່ນເຮົາຕ້ອງພິມຄຳວ່າ TradingView ກ່ອນເນາະ, ເຫັນບໍ່? ພິມປຶບແລ້ວມັນຈະຂຶ້ນປະມານນີ້, ເຫັນບໍ່? ຫຼັງຈາກນັ້ນເຮົາກໍກົດຕໍ່ໄປເນາະ, ເຂົ້າສູ່ລະບົບ ເຂົ້າສູ່ໜ້າເວັບເນາະ. ຄືຫຼັງຈາກທີ່ວ່າເຮົາເຂົ້າໄປແລ້ວເນາະ, ມັນຈະມີໜ້າຕ່າງປະມານນີ້. ທີ່ຈິງເຮົາກໍສາມາດຄລິກເຂົ້າເບິ່ງກຣາຟຢູ່ນີ້ໄດ້ເລີຍ, ແມ່ນບໍ່? ຄລິກເຂົ້າເບິ່ງຢູ່ນີ້ໄດ້ເລີຍ. ແຕ່ວ່າການເຂົ້າແບບນີ້ນີ້ນະ, ມັນຈະມີໂຄສະນາທີ່ວ່າເດ້ງຂຶ້ນມາ, ແລ້ວກໍມັນບໍ່ສະດວກເວລາທີ່ເຮົາອອກ, ແລ້ວມັນແບບຄ້າຍໆກັບວ່າມັນບໍ່ໄດ້ສະດວກໃຫ້ກັບເຮົາເນາະ, ເພາະວ່າເຮົາຍັງບໍ່ໄດ້ລົງຊື່ເຂົ້າໃສ່. ດຽວເຮົາໄປລົງຊື່ເຂົ້າໃສ່ກ່ອນເນາະ. ເຮົາຄລິກໄປທີ່ Get Start ເຫັນບໍ່? Get Start ນີ້ນະ, ຄລິກໄປແລ້ວມັນຈະຂຶ້ນ Get Start Sign Up ແປັບໜຶ່ງເດີ. ມັນຈະມີໂຕຟຣີ, ອັນນີ້ຈະເປັນໂຕເສຍເງິນເບິດ, ເຫັນບໍ່? ຄລິກ Sign Up ນີ້ກໍໄດ້ເນາະ, ຄລິກ Sign Up. ດຽວຄລິກ Sign Up ແລ້ວມັນຈະມີລົງຊື່ເຂົ້າໃສ່ໂດຍ Google ແມ່ນບໍ່ລະ? ອັນນີ້ຈະເປັນໂຕຟຣີ. ລໍຖ້າແປັບໜຶ່ງ. ຄືຖ້າວ່າເຮົາລົງຊື່ເຂົ້າໃສ່ແລ້ວມັນຈະສະດວກແມ່ນບໍ່ລະ? ເດ້ ອັນນີ້ຄືເຮົາເຄີຍຜູກໄປແລ້ວເນາະ, ເຄີຍຜູກໄປແລ້ວ, ແລ້ວເຮົາກະມີພຽງແຕ່ຄລິກແລ້ວມັນກະໄດ້ເລີຍ. ຖ້າຫາກວ່າໃຜທີ່ວ່າຍັງບໍ່ເຄີຍຜູກ TradingView ກະໃສ່ບັນຊີອື່ນປະມານນີ້ກະໄດ້ ຫຼືວ່າເພີ່ມກະໄດ້, ແລ້ວເຮົາກະຜູກອີເມວຂອງເຮົາໃສ່ເນາະ. ຄລິກຕໍ່ໄປເນາະ, ອັນນີ້ຈະເປັນອີເມວຂອງເຮົາ, ຄລິກຕໍ່ໄປເລີຍ. ຄລິກຕໍ່ໄປແລ້ວກະດຳເນີນການຕໍ່, ດຳເນີນການຕໍ່. ໂອເຄເນາະ, ລໍແປັບໜຶ່ງ. ອັນນີ້ຈະເປັນການນຳໃຊ້ຕັ້ງແຕ່ເລີ່ມຕົ້ນເດີ, ເປັນການນຳໃຊ້ຕັ້ງແຕ່ເລີ່ມຕົ້ນເລີຍ. ຕອນນີ້ແມ່ນໄດ້ຮຽບຮ້ອຍເນາະ, ໄດ້ຮຽບຮ້ອຍແລ້ວ, ເຮົາຈະໄປເຂົ້າເບິ່ງກຣາຟຂອງແຕ່ລະຊັບສິນເນາະ. ເຮົາຈະຄລິກໄປທີ່ໜ້າຄົ້ນຫາຢູ່ນີ້ກໍໄດ້ ຫຼືຄລິກໄປທີ່ Market ກໍໄດ້ເນາະ, ແຕ່ແນະນຳໃຫ້ຄລິກຢູ່ທີ່ Search ເນາະ, ຄົ້ນຫານີ້ມັນຈະງ່າຍກວ່າ. ຄືພວກລຸ່ມໆທີ່ມັນໂຊຢູ່ນີ້ນະ, ມັນຈະເປັນໂຕໂປ. ໂຕໂປນີ້ເຮົາສາມາດໃຊ້ໄດ້ຫຼາຍກວ່າໂຕຟຣີ, ມັນຈະມີຫຼາຍຟັງຊັນ, ມັນຈະມີ ເອີ້ນວ່າມັນຈະມີຫຼາຍອິນດິເຄເຕີເນາະ, ຫຼາຍເຄື່ອງມືທີ່ວ່າເຮົາສາມາດໃຊ້ເພີ່ມເຕີມອີກ. ໂຕຟຣີນີ້ຄ້າຍໆກັບວ່າມີຂີດຈຳກັດແດ່ໜ້ອຍໜຶ່ງເນາະ, ແຕ່ກະໃຊ້ໄດ້ເຕັມທີ່ແຫຼະ, ເພາະວ່າເຮົາບໍ່ໄດ້ໃຊ້ຫຼາຍຂະໜາດນັ້ນ. ຄລິກໄປທີ່ Search ເນາະ, ເຫັນບໍ່? ເຮົາຢາກເບິ່ງຊັບສິນໂຕໃດລະ, ເຮົາກະເລືອກເອົາເນາະ. ຄືຕອນນີ້ແມ່ນເຮົາຈະເບິ່ງໃນກຣາຟຂອງທອງຄຳເນາະ, ເຮົາເທຣດທອງຄຳເດ້, ຄລິກໄປທີ່ຊັບສິນຂອງທອງຄຳ. ທີ່ຈິງຖ້າເຮົາພິມຄຳວ່າ XAUUSD ນີ້ນະ, ມັນຈະໂຊມາຫຼາຍ, ຫຼາຍກໍເນື່ອງຈາກວ່າມັນຈະມີຫຼາຍໂບຣກເກີເນາະ, ຫຼາຍໂບຣກເກີ ແລ້ວກະຫຼາຍເຈົ້າທີ່ວ່າໃຫ້ບໍລິການດ້ານກຣາຟເນາະ, ເຮົາຄລິກໂຕໃດກໍໄດ້. ແຕ່ອັນນີ້ມັນຂຶ້ນຢູ່ນີ້ແລ້ວ, ເຮົາກໍບໍ່ຈຳເປັນຕ້ອງພິມເນາະ, ຄລິກເຂົ້າໄປ. ລໍແປັບໜຶ່ງເນາະ, ລໍແປັບໜຶ່ງ, ກຳລັງຣັນຢູ່ເນາະ. ຫຼັງຈາກທີ່ເຮົາຄລິກໄປແລ້ວຫັ້ນນະ, ມັນຈະຂຶ້ນໜ້າກຣາຟປະມານນີ້ເນາະ, ມັນຈະຂຶ້ນໜ້າກຣາຟປະມານນີ້. ແລ້ວເຫັນເຄື່ອງມືທີ່ວ່າໂຊຢູ່ໃນໜ້າຈໍນີ້ບໍ່? ຄືເຄື່ອງມືເຫຼົ່ານີ້ນີ້ ເຮົາຈະເພີ່ມມາກ່ອນໜ້ານີ້ລະເນາະ. ຫຼັກໆທີ່ເຮົາຈະໄດ້ໃຊ້ໃນການວິເຄາະນີ້ນະ, ເຮົາຈະໄດ້ໃຊ້ເຄື່ອງມືປະມານນີ້ກໍຖືວ່າຫຼາຍສົມຄວນ. ບາງຄົນກະອາດຈະບໍ່ໄດ້ໃຊ້ຫຼາຍຂະໜາດນີ້, ຄືໂດຍສ່ວນໂຕທີ່ວ່າໃຊ້ແທ້ໆກະບໍ່ເກີນສາມສີ່ໂຕ, ນີ້ກະເພີ່ມໄວ້ດົນໆຈະໄດ້ໃຊ້ເທື່ອເນາະ ສຳລັບບາງໂຕເນາະ. ແລ້ວເບື້ອງຂວາມືນີ້ກໍຊິເປັນຊັບສິນອື່ນໆທີ່ວ່າໃຫ້ເຮົາສາມາດເລືອກເບິ່ງໄດ້ ຫຼືວ່າເຮົາຢາກເບິ່ງ ຢາກເພີ່ມເນາະ. ຕົວຢ່າງວ່າເຮົາຢາກເບິ່ງບິດຄອຍເນາະ, ເຮົາກະກົດບວກນີ້ກໍໄດ້ ຫຼືວ່າເລື່ອນລົງມາກໍໄດ້. ກໍລະນີວ່າເຮົາເລື່ອນລົງມາແລ້ວບໍ່ເຫັນນີ້ນະ, ເຮົາກໍກົດບວກຢູ່ນີ້ກໍໄດ້ ແລ້ວກໍພິມອອກມາເນາະ. ເດ້ ມັນຈະຂຶ້ນຢູ່ນີ້ ແລ້ວເຮົາກໍພິມໂຊຢູ່ນີ້ ເຮົາກໍຄລິກເຂົ້າໄປເນາະ. ແຕ່ວ່າເຮົາເບິ່ງໂຕເມື່ອກີ້ກ່ອນເນາະ. ຄືຫຼັກໆທີ່ວ່າເຮົາຈະໄດ້ໃຊ້ນີ້ນະ, ເຮົາຈະຕ້ອງໄດ້ເບິ່ງເນາະ ໃນເລື່ອງຂອງ time frame ກ່ອນເນາະ. ເດ້ ເຫັນບໍ່? time frame ແມ່ນບໍ່? ເລກ 5 ນີ້ນະ. time frame ກໍຄືວ່າໄລຍະເວລາຂອງໜຶ່ງແທ່ງທຽນເນາະ, ເວລາໃນໜຶ່ງແທ່ງທຽນ. ໂຕນີ້ຈະເປັນ 5 ນາທີເນາະ. ຖ້າວ່າເຮົາຢາກຊູມໄປເບິ່ງໃນ time frame ທີ່ວ່າໃຫຍ່ກວ່ານັ້ນເນາະ, ຕົວຢ່າງເຮົາຢາກເບິ່ງ time frame 1 ຊົ່ວໂມງ ຫຼື 4 ຊົ່ວໂມງ, ກໍລະນີວ່າເຮົາຢາກເບິ່ງຕັ້ງແຕ່ໂຄງສ້າງໃຫຍ່ນີ້ນະ, ເຮົາກໍຄລິກເຂົ້າໄປເນາະ. ຄືເບື້ອງຂວາມືເນາະ, ເບື້ອງຂວາມືມັນຈະເປັນລາຄາຂອງທອງຄຳເນາະ, ເພາະວ່ານີ້ຈະເປັນກາບທອງຄຳເດ້. ຖ້າວ່າເປັນກາບອື່ນ ເຊັ່ນ ບິດຄອຍບໍ ຊີ້ນະ, ຄຣິບໂຕອື່ນໆ ກໍຊິເປັນລາຄາຂອງມັນນັ້ນແຫຼະເດ້. ມັນຈະມີລາຄາເນາະ. ແລ້ວກໍລະນີທີ່ວ່າເຮົາຢາກເລື່ອນເນາະ, ໃຫ້ເຮົານີ້ນະ, ຖ້າວ່າໃຜທີ່ໃຊ້ເມົາສ໌ເນາະ, ໃຫ້ເຮົານີ້ເອົາເມົາສ໌ມາແຕະທີ່ແຖວລາຄາເນາະ, ເຫັນບໍ່? ມັນຈະຂຶ້ນແບບວ່າຂະຫຍາຍແບບນີ້ເນາະ. ເຮົາກໍເລື່ອນ ເອີ້ນວ່າໝູນເມົາສ໌ ເອີ້ນວ່າຈັ່ງໃດວະ ເດ້ ໝູນວົງລໍ້ໃນເມົາສ໌ເຮົານີ້ນະ, ໝູນແບບປີນຂຶ້ນປີນລົງເນາະ. ແລ້ວມັນຈະຂະຫຍາຍໃຫ້ເຮົາປະມານນີ້ແມ່ນບໍ່? ຫຼືໃຜທີ່ບໍ່ໃຊ້ເມົາສ໌ກະໄດ້ຄືກັນເນາະ, ເຮົາກະຄລິກຢູ່ນີ້ຄືກັນ ແລ້ວກະສາມາດຂະຫຍາຍຂຶ້ນລົງເນາະ. ຖ້າວ່າຢາກເບິ່ງຄວາມກວ້າງຂອງລາຄາເນາະ, ຂອງແທ່ງທຽນແມ່ນບໍ່? ແລ້ວກໍລະນີວ່າເຮົາຢາກທີ່ຈະເລື່ອນໜ້າຈໍນີ້ນະ, ເລື່ອນໜ້າກາບນີ້ຂຶ້ນລົງ, ເຮົາກະຄລິກໜ້າຈໍເນາະ. ຄລິກເມົາສ໌ ຄລິກໜ້າຈໍແບບນີ້ເນາະ, ແລ້ວກະລາກໄປໆມາໆ ຂຶ້ນໆລົງໆ ລາກຊ້າຍລາກຂວາໄດ້ເນາະ, ເຫັນບໍ່? ຄລິກໜ້າຈໍແບບນີ້ເລີຍ. ແຕ່ກໍລະນີທີ່ວ່າເຮົາຢາກຂະຫຍາຍເນາະ, ເຮົາກະຂະຫຍາຍໄປໄດ້ເນາະ. ຖ້າວ່າໃຜທີ່ວ່າໃຊ້ເມົາສ໌ກະບໍ່ຍາກ, ໝູນເມົາສ໌ກະໄດ້ເນາະ. ດຽວມັນກະຂະຫຍາຍເຂົ້າ ຂະຫຍາຍອອກແບບນີ້ເນາະ. ຫຼືວ່າໃຜທີ່ວ່າບໍ່ໃຊ້ເມົາສ໌ເນາະ, ກະເອົາມືແຕະໃນແຖບສຳຜັດໜ້າຈໍນີ້ນະ, ເຮົາກະຊູມອອກເນາະ. ນີ້ຈະເປັນ time frame 4 ຊົ່ວໂມງເນາະ. ກໍລະນີວ່າເຮົາຈະປ່ຽນເບິ່ງ time frame 1 ຊົ່ວໂມງກະໄດ້, time frame 10 ນາທີ 5 ນາທີກະໄດ້. ດຽວເຮົາເບິ່ງ time frame 1 ຊົ່ວໂມງເນາະ. ອັນນີ້ຈະເປັນຂັ້ນຕອນແລກ. ແລ້ວຕໍ່ມາເນາະ, ຕໍ່ມາການວິເຄາະຂອງເຮົານີ້ນະ, ຫຼັງຈາກທີ່ວ່າເຮົາປ່ຽນ time frame ໄປໆມາໆລະເນາະ, ແລ້ວເຮົາຈະວິເຄາະແບບໃດບາດນີ້ນະ? ຄືຫຼັກໆເຄື່ອງມືທີ່ວ່າເຮົາຈະຕ້ອງໃຊ້ໃນການວິເຄາະ ມັນຈະຢູ່ຊ້າຍມືແມ່ນບໍ່? ແຖບຊ້າຍມືນີ້ນະ, ພວກນີ້ນີ້ແຫຼະ, ແຖບຊ້າຍມືພວກນີ້. ແລ້ວເຮົາຈະໄປເບິ່ງເນາະ, ຄືໂຕແລກນີ້ເນາະ, ໂຕແລກນີ້ຈະເປັນພວກນີ້ບໍ່ຄ່ອຍໄດ້ໃຊ້ເນາະ. ຫຼັກໆທີ່ວ່າເຮົາຈະໄດ້ໃຊ້ກໍຄືໂຕທີສອງນີ້ຂຶ້ນໄປເນາະ. ຄລິກໄປທີ່ ມັນຈະມີລູກສອນນ້ອຍໆ ເຫັນບໍ່? ລູກສອນນ້ອຍໆຢູ່ນີ້ນະ, ດຽວຊູມໃຫ້ເບິ່ງເນາະ. ມັນຈະມີລູກສອນນ້ອຍໆນີ້ນະ, ເຮົາຄລິກເຂົ້າໄປແລ້ວມັນຈະໂຊຫຼາຍໂຕເນາະ, ເຮົາຈະໂຊຫຼາຍໂຕ ເຫັນບໍ່? ແຕ່ລະແຖບ. ນີ້ກໍຊິເປັນເສັ້ນ trend line ເນາະ, ອັນນີ້ເຮົາຕິກດາວໄວ້ລະ, ຕິກດາວແລ້ວມັນຈະຂຶ້ນຢູ່ໜ້າຈໍ ເຫັນບໍ່? ເດ ມັນຂຶ້ນຢູ່ໜ້າຈໍນີ້ລະ. ກໍລະນີວ່າເຮົາບໍ່ໄດ້ຕິກດາວ ມັນຈະບໍ່ຂຶ້ນ ເຫັນບໍ່? ມັນຫາຍໄປລະເດ. ການຕິກດາວນີ້ເພື່ອສະດວກໃຊ້ງານ ເພາະວ່າເຮົາໃຊ້ເປັນປະຈຳເນາະ. ດຽວເບິ່ງເນາະ, ເຮົາລອງໃຊ້ມັນເບິ່ງເນາະ. ເອົ້າ ອັນນີ້ຈະເປັນ trend line ລອງໃຊ້ເບິ່ງ. ໂອເຄ ໃຊ້ເບິ່ງ. ເສັ້ນໂຕນີ້ນີ້ນະ ຈະເປັນການຕີເທຣນເນາະ, ເປັນການຕີເທຣນ ກໍຄືວ່າ ເປັນການຕີເທຣນເພື່ອໃຫ້ຮູ້ວ່າແນວໂນ້ມຂອງລາຄານີ້ມັນຊິໄປຕໍ່ບໍ່. ກໍລະນີວ່າມັນຫຼຸດເສັ້ນ trend line ເນາະ ກໍອາດຈະມີການປ່ຽນໂຄງສ້າງເນາະ. ຄືຕອນນີ້ນີ້ນະເດ ເຮົາຕີເທຣນແບບນີ້ເນາະ, ມັນຄ່ອຍໆຂຶ້ນໄປແບບນີ້ ເຫັນບໍ່? ຄືຕອນທີ່ວ່າຈັງຫວະມັນຂຶ້ນນີ້ນະ, ແຕ່ວ່າມັນລົງມາຫຼຸດແມ່ນບໍ່? ລົງມາຫຼຸດກະມີການປ່ຽນໂຄງສ້າງເລີຍທັນທີ ແມ່ນບໍ່ລະ? ແລ້ວຖ້າວ່າເຮົາຢາກລົບເນາະ, ເຮົາຢາກລົບນີ້ນະ, ເຮົາຢາກລົບ ເຮົາກະ ເດ ເຫັນຢູ່ລຸ່ມນີ້ບໍ່? ເດ ປຸ່ມລຸ່ມນີ້ເຮົາເລື່ອນຂຶ້ນມາກະໄດ້ ແລ້ວກະຄລິກປຸ່ມລົບເນາະ, ຄລິກປຸ່ມລົບ ແລ້ວເຮົາກະລົບມັນໄດ້ເນາະ. ວິທີລົບທີໜຶ່ງ, ອັນນີ້ຈະເປັນລົບເບິດເລີຍໃນຄັ້ງດຽວເນາະ. ແລ້ວຖ້າວ່າຕົວຢ່າງເນາະ, ຖ້າວ່າເຮົາຢາກລົບທີລະໂຕເດ, ຕົວຢ່າງເຮົາຕີເສັ້ນເທຣນແບບນີ້ເນາະ, ເຮົາຕີແບບນີ້ແລ້ວເຮົາຢາກລົບເນາະ, ຕົວຢ່າງເຮົາຢາກລົບ ເຮົາກໍຄລິກເສັ້ນ ແລ້ວກໍມັນຈະໂຊຖັງຂະຫຍະຢູ່ນີ້ເນາະ, ຖັງຂີ້ເຫຍື້ອ ເຮົາກໍຄລິກຢູ່ນີ້ໄດ້ເນາະ. ຕໍ່ມາເນາະ, ຕໍ່ມາເຄື່ອງມືຕໍ່ໄປ ແທັບຕໍ່ໄປນີ້ນະ ກໍຊິເປັນແທັບຂອງຟີໂບນັດຊີເນາະ. ຟີໂບນັດຊີກໍຊິເປັນເຄື່ອງມືໃນການວັດໄລຍະຂອງກາບເນາະ, ໄລຍະຈຸດກັບໂຕຂອງກາບ ອີ່ຫຍັງປະມານນີ້ເນາະ. ຟີໂບທີ່ຈິງມັນຈະມີເປັນ 10 10 ໄດ໋. ບາງຄົນຄິດວ່າຟີໂບນີ້ຈະມີພຽງແຕ່ໂຕໜຶ່ງສອງໂຕ, ແຕ່ທີ່ຈິງແລ້ວມັນມີເປັນ 10 ໂຕເນາະ. ອັນນີ້ເຮົາກໍຄລິກໄປທີ່ ຄລິກດາວໄວ້ລະ, ມັນກໍໂຊຢູ່ໃນໜ້າຈໍລະ ແມ່ນບໍ່? ຖ້າໃຜທີ່ວ່າບໍ່ໄດ້ຄລິກ ມັນຈະບໍ່ໂຊເດ້. ດຽວເຮົາໄປເບິ່ງໂຕນີ້ກ່ອນເນາະ. ຟີໂບນັດຊີນີ້ນະ ມັນຈະເປັນ ເຄື່ອງ ຄືດຽວຈະມາແນະນຳເນາະ ໂຕນີ້ແມ່ນໂຕທີ່ວ່ານົນມັກໃຊ້ເນາະ ສ່ວນຄົນອື່ນໃຊ້ກໍອາດຈະເປັນຄົນລະໂຕກັນ ແມ່ນບໍ່? ໂຕນີ້ຈະເປັນຟິໂບທີ່ວ່າເຮົາສາມາດຫາຈຸດຈົບຂອງລາຄາ ແລ້ວກໍຫາຈຸດທີ່ລາຄາຈະລົງມາຣີເທສເນາະ. ຄືຈຸດນີ້ເຫັນບໍ່? ຈຸດນີ້ແມ່ນເຮົາຈະຫາຈຸດທີ່ວ່າລາຄາເນີ້ຍຈະມາຣີເທສເນາະ ການກາງແບບນີ້ ເຮົາຈະກາງແຕ່ ເອີ້ນວ່າ ກາງຕາມເທຣນເນາະ ເຮົາຈະກາງແຕ່ສະວິງໄຮລ່າສຸດ ແລ້ວກະ ເພາະວ່າຕອນນີ້ມັນເປັນຂາລົງເດ້ ກາງສະວິງໄຮລ່າສຸດ ແລ້ວກະມາຈັບໃສ່ສະວິງໂລລ່າສຸດເນາະ ກໍລະນີທີ່ວ່າມັນກັບໂຕຂຶ້ນໄປລະ ແລ້ວເຮົາຈະຫາຈັງຫວະທີ່ວ່າ ຫາໂຊນທີ່ວ່າມັນຈະກັບໂຕລົງມາອີກເນາະ ເຮົາຈະກາງປະມານນີ້ ລາຄາທີ່ວ່າເຮົາໃຫ້ຄວາມສຳຄັນກໍຊິມີ 50 ເປີເຊັນເນາະ 61.8 ແລ້ວກະລາຄາສູງສຸດກໍຊິເປັນ 78.6 ເນາະ ຖ້າມັນຫຼຸດລາຄານີ້ກໍມີໂອກາດບິນຂຶ້ນໄປຕໍ່ເນາະ. ແລ້ວການກາງວິທີຕໍ່ມາກະຊິເປັນປະມານນີ້ ກໍຄືວ່າເປັນການຫາຈຸດຈົບຂອງລາຄາເນາະ ຕົວຢ່າງກໍເປັນໂຕດຽວນີ້ແຫຼະ ເຮົາຈະກາງສອງແບບເນາະ. ເດ ຫາຈຸດຈົບຂອງລາຄາ ເຮົາກະກາງຈາກນີ້ມານີ້ເນາະ ເຫັນບໍ່? ຫາຈຸດຈົບຂອງລາຄາ ກໍລະນີວ່າມັນລົງມາຮອດໂຊນເນາະ ຮອດລາຄາແຖວໆນີ້ນີ້ນະ ແລ້ວສ່ວນຫຼາຍມັນກໍຈະມີໂອກາດເດ້ງ ມີໂອກາດເດ້ງກໍຄືວ່າ ເຮົາ ການເທຣດແມ່ນເຮົາຈະປະກົບເບິ່ງໂຊນຊ້າຍມືອີກເນາະ ຖ້າວ່າເຮົາຢາກເບິ່ງກໍເບິ່ງໄດ້ ເບິ່ງໂຊນຊ້າຍມື ຖ້າເປັນໂຊນທີ່ວ່າຊັບຊ້ອນກັນກໍຊິເປັນຄີເລເວວເນາະ ຄີເລເວວ. ດຽວຟິໂບນີ້ເຮົາເອົາປະມານນີ້ກ່ອນເນາະ ທີ່ຈິງຖ້າລົງເລິກນີ້ຍາວເນາະ ຍາວ ເອົາປະມານນີ້ເນາະ. ແລ້ວແຖບຕໍ່ມາເນາະ ແຖບຕໍ່ມາກະຊິເປັນພວກເຄື່ອງໝາຍລູກສອນໂນ່ນນີ້ນັ້ນເນາະ ເດ້ ແລ້ວກະຊິມີສີ່ຫຼ່ຽມພື້ນຜ້າເນາະ ກະຊິມີພວກເສັ້ນຕີສະວິງ ກະຊິມີວົງມົນເນາະ ເຫັນບໍ່? ເສັ້ນຕີສະວິງ ໂຕນີ້ກະຊິເປັນເສັ້ນຕີສະວິງເນາະ ຕົວຢ່າງເຮົາຄລິກເຂົ້າໄປ ເຫັນບໍ່? ຄລິກເຂົ້າໄປແລ້ວເຮົາກໍຕີສະວິງເດ້ ສະວິງໄຮ ສະວິງໂລ ສະວິງໄຮ ສະວິງໂລເນາະ ຄືຕອນນີ້ເຮົາກໍຮູ້ວ່າມັນເປັນຂາລົງທີ່ສົມບູນລະ ແມ່ນບໍ່ລະ? ເສັ້ນຕີສະວິງເນາະ ແລ້ວເຮົາຢາກລົບ ເຮົາກໍຄລິກໄປທີ່ເສັ້ນ ແລ້ວກໍລົບໄດ້ເນາະ ແຕ່ວ່າເຮົາຢາກລົບ ຫຼືວ່າເຮົາລົບຢູ່ລຸ່ມກໍໄດ້ ກໍເລືອກເອົາເນາະ ແລ້ວກໍຕໍ່ມາເດ ຕໍ່ມາກໍຊິເປັນພວກ ເມື່ອກີ້ແມ່ນເຮົາເບິ່ງໂຕເສັ້ນຕີສະວິງຢູ່ລຸ່ມນີ້ເນາະ ເຮົາຂ້າມ ດຽວເຮົາໄປເບິ່ງແຖບເທິງນີ້ສອງໂຕກັນເນາະ. ພວກນີ້ກໍຊິເປັນພວກແພັດເທີນ ABC ແລ້ວກະຮາໂມນິກ ພວກນີ້ຄ່ອນຂ້າງທີ່ຈະເປັນອີ່ຫຍັງທີ່ວ່າໄດ້ໃຊ້ການຮຽນປະມານໜຶ່ງເນາະ ມັນຄ່ອນຂ້າງຊັບຊ້ອນເນາະ ກໍຊິເປັນພວກອີລຽດເວບພວກນີ້ບໍ່ຊີ້ນະ ຖ້າວ່າເຮົາຢາກໃຊ້ເນາະ ເຮົາກະຄລິກອອກມາໃຊ້ເນາະ ແຕ່ວ່າອັນນີ້ກະຍັງບໍ່ຮູ້ໃຊ້ພວກນີ້ຄືກັນເນາະ ຍັງບໍ່ຮູ້ໃຊ້ຄືກັນ ຍັງບໍ່ເຄີຍໄດ້ໃຊ້ເນາະ ກະຮຽນໆຢູ່ ປົກກະຕິແລ້ວກະບໍ່ຄ່ອຍໄດ້ໃຊ້ເນາະ. ແລ້ວແຖບລຸ່ມໆນີ້ເດ ເບິ່ງແຖບນີ້ກ່ອນເນາະ ແຖບນີ້ກໍຊິເປັນແຖບໃນການເດ ອັນນີ້ກໍຊິເປັນ ເອີ້ນວ່າສະຖານະເນາະ ສະຖານະ ອັນນີ້ລອງໂພຊິຊັນກໍຄືສະຖານະຝັ່ງບາຍ ຊອດໂພຊິຊັນກໍຄືສະຖານະຝັ່ງເຊວ. ຕົວຢ່າງວ່າເຮົາຢາກຂາຍນີ້ນະ ເຮົາຢາກວັດສະຖານະວ່າເຮົາຈະມີ TP ສະຕັອບລອສເທົ່າໃດ ຕົວຢ່າງວ່າເຮົາຂາຍຢູ່ນີ້ເນາະ ເຮົາຢາກຕັ້ງ SL ເທົ່າໃດຊີ້ນະ ຕົວຢ່າງເຮົາຢາກຕັ້ງ SL ຢູ່ນີ້ ມັນຈະໂຊໃຫ້ເຮົາວ່າ SL ພັນ ຈັກຈຸດ ແລ້ວກະ TP ທີ່ວ່າເຮົາຕ້ອງການວາງນີ້ນະ TP ທີ່ວ່າເຮົາຈະເອົາເດ ມັນຈະໄດ້ຈັກຈຸດ ແມ່ນບໍ່ລະ? ຄືການວາງສະຖານະເນາະ ເດ ເມື່ອກີ້ສະຖານະຝັ່ງເຊວເນາະ ອັນນີ້ຈະເປັນສະຖານະຝັ່ງບາຍ ລອງໂພຊິຊັນ ເຮົາຄລິກເຂົ້າໄປເນາະ ກໍລະນີທີ່ວ່າເຮົາຍັງບໍ່ໄດ້ຕິກດາວ ເຮົາກໍຕິກໄວ້ໄດ້ເນາະ ຕິກໄວ້ຢູ່ ເພື່ອໃຫ້ມັນໂຊຢູ່ໃນໜ້າຈໍຂອງເຮົາເນາະ ແມ່ນບໍ່? ລອງໂພຊິຊັນ ເຮົາກໍຄລິກ ຕົວຢ່າງວ່າເຮົາຢາກບາຍຢູ່ນີ້ເນາະ ອັນນີ້ຈະເປັນສົມມຸດເນາະ ແລ້ວເຮົາຢາກເອົາກຳໄລປະມານເທົ່ານີ້ ມັນຈະໂຊວ່າ ກຳໄລນີ້ 4,000 ຈຸດເນາະ ແລ້ວ SL ເດ ເຮົາຢາກວາງໂຊນໃດ? ຖ້າເຮົາຢາກວາງໂຊນນີ້ກໍ SL ປະມານ 800 ຈຸດ 900 ຈຸດ ຫຼືວ່າ 1000 ຈຸດ ກໍແລ້ວແຕ່ເຮົາຕ້ອງການເນາະ. ສຳລັບໂຕນີ້ກໍຊິປະມານນີ້. ແລ້ວຕໍ່ມາເດ ຕໍ່ມາເນາະ ໂຊນລຸ່ມໆ ອັນນີ້ກໍຊິເປັນພວກຂໍ້ຄວາມເນາະ. ກໍລະນີທີ່ວ່າເຮົາຢາກພິມຂໍ້ຄວາມໄວ້ ຕົວຢ່າງວ່າເຮົາຢາກໝາຍປອງເນາະ ຕົວຢ່າງວ່າເຮົາຢາກໝາຍປອງວ່າ ໂຊນນີ້ນີ້ເຮົາຊິໃຫ້ຄວາມສຳຄັນນູ້ນນີ້ນັ້ນຊີ້ນະ. ຕົວຢ່າງວ່າເຮົາຄລິກເຂົ້າໄປເນາະ ຄລິກເຂົ້າໄປແລ້ວເຮົາກໍບອກໂຊນນີ້ວ່າ ບາຍຊີ້ນະເນາະ ເພື່ອແບບໃຫ້ແຜນໃຫ້ຫຍັງບໍ່ ເພື່ອແບບວາງແຜນນັ້ນແຫຼະ. ແລ້ວຕໍ່ມາເນາະ ຕໍ່ມານີ້ກໍຊິເປັນພວກສະຕິກເກີ ນີ້ກໍບໍ່ຄ່ອຍໄດ້ໃຊ້ດອກເນາະ. ຄລິກເບິ່ງ ສະຕິກເກີເນາະ ກໍບໍ່ຄ່ອຍໄດ້ໃຊ້ ກໍແລ້ວແຕ່ຊິໃຊ້. ໂຕນີ້ກໍຊິເປັນການວັດໄລຍະຂອງກາບ ແລ້ວກໍເວລາເນາະ ວ່າຈາກຈຸດນີ້ໄປຮອດຈຸດນີ້ນີ້ນະ ມັນຈະມີຈຳນວນຈັກຈຸດ ແລ້ວກໍຈະໃຊ້ເວລາຈັກຊົ່ວໂມງ ຈັກນາທີຊີ້ນະ. ຕົວຢ່າງເນາະ ກໍລະນີວ່າເຮົາຊື້ຢູ່ນີ້ນະ ແລ້ວເຮົາຄາດຫວັງກຳໄລແຖວໆນີ້ເນາະ ແລ້ວເຮົາຄາດຫວັງກຳໄລແຖວໆນີ້ ແລ້ວເຮົາຄິດວ່າກາບນີ້ມັນຈະຄ່ອຍໆແບບ ຄ່ອຍໆຂຶ້ນ ໂດຍທີ່ວ່າບໍ່ໄດ້ຂຶ້ນຕັງຂຶ້ນແຮງຂະໜາດນັ້ນຫັ້ນນະ ເຫັນບໍ່? ມັນຈະໂຊຢູ່ນີ້ວ່າ ຈະມີຈຳນວນຢູ່ທີ່ 5,000 ຈຸດເນາະ 5,000 ຈຸດ ແລ້ວກະໃຊ້ເວລາຢູ່ 33 ຈະມີແທ່ງທຽນຢູ່ 33 ແທ່ງເນາະ ສຳລັບແທ່ງ 1 ຊົ່ວໂມງ ເຫັນບໍ່? ໃຊ້ເວລາຢູ່ 3 ມື້ 9 ຊົ່ວໂມງ. ເປັນຫຍັງມັນຈຶ່ງໂຊ 3 ມື້ ທັງໆທີ່ມີພຽງແຕ່ 33 ແທ່ງ? ທີ່ຈິງ 24 ແທ່ງ ແລ້ວມັນຈະມີ 1 ມື້ລະເນາະ. ກໍເນື່ອງຈາກວ່າວັນເສົາອາທິດມັນບໍ່ໄດ້ເປີດ ແຕ່ມັນກໍລວມຢູ່ໃນນີ້ເນາະ ມັນກໍເລີຍໂຊ 3 ມື້ເລີຍ. ແຕ່ກໍລະນີທີ່ວ່າດ້ານຂ້າງນີ້ເດ້ເນາະ ກໍລະນີດ້ານຂ້າງນີ້ນະ ມັນບໍ່ແມ່ນເສົາອາທິດເນາະ ຈາກຈຸດນີ້ໄປຫາຈຸດນີ້ເດ້ ມັນກະໂຊ ແມ່ນບໍ່? ມັນກະໂຊວ່າ 4,600 ຈຸດ ແລ້ວກະ 18 ແທ່ງເນາະ 18 ແທ່ງກະເທົ່າກັບ 19 ຊົ່ວໂມງເນາະ 18 ເກືອບ 19 ເນາະ ເກືອບ 19 ແທ່ງ ກະຖືວ່າເທົ່າກັບ 19 ຊົ່ວໂມງເນາະ ຈາກຈຸດນີ້ໄປຫາຈຸດນີ້ ຄືເນາະ ຫຼາຍຄົນອາດຈະງົງວ່າເປັນຫຍັງມັນໂຊ 46,000 ແລ້ວເຮົາຈຶ່ງເອີ້ນວ່າ 4,000 ຈຸດເນາະ. ຄືໃນ TradingView ນີ້ນະ ໃນທອງຄຳເນາະ TradingView ນະ ມັນຈະໂຊຫຼັງຈຸດຢູ່ທີ່ສາມໂຕເນາະ ແຕ່ໃນທອງຄຳຈິງແລ້ວຫັ້ນນະ ເຂົາເຈົ້າຈະນັບພຽງແຕ່ສອງໂຕເນາະ. ຕົວຢ່າງໃນໂບຣກເກີ ໃນ MT5 ຊີ້ນະ ມັນຈະມີຫຼັງຈຸດພຽງແຕ່ສອງໂຕ. ສະນັ້ນແລ້ວຫຼັງຈຸດໂຕໜຶ່ງນີ້ນະ ເຮົາຈະບໍ່ໃຫ້ຄ່າເນາະ ກໍຄືວ່າເຮົາບໍ່ໃຫ້ຄວາມສຳຄັນມັນກໍໄດ້. ຕົວຢ່າງເດ້ position buy ຕົວຢ່າງເນາະ ອັນນີ້ຕົວຢ່າງ ມັນຈະໂຊ 4,900 ແມ່ນບໍ່ລະ? ແຕ່ທີ່ຈິງແລ້ວເຮົາຕັດຖິ້ມຫຼັງຈຸດນີ້ໜຶ່ງໂຕ ກະມັນຈະໂຊ 40,000 ເນາະ. ຖ້າເຮົາຕັດຖິ້ມຫຼັງຈຸດນີ້ໜຶ່ງໂຕ ກະເທົ່າກັບ 4,900 ແມ່ນບໍ່ລະ? 4,900 ຈຸດ 4,910 ຈຸດເດ້. ເຮົາຕ້ອງຕັດຖິ້ມເນາະ. ອັນນີ້ໃຫ້ທຸກຄົນໄປສຶກສາເລື່ອງຂອງການອ່ານຈຸດໜ້ອຍໜຶ່ງເນາະ. TradingView ມັນຈະໂຊເພີ່ມເລກສູນອີກໂຕໜຶ່ງ ແຕ່ເຮົາຈະບໍ່ນັບເນາະ ເຮົາຈະເບິ່ງຈາກໂບຣກເກີ ແລ້ວກະໃນ MT5 ເອົາເນາະ. ແລ້ວໂຊນລຸ່ມໆເນາະ ໂຊນລຸ່ມໆນີ້ກະສ່ວນຫຼາຍກະບໍ່ຄ່ອຍໄດ້ໃຊ້ເນາະ. ອັນນີ້ກະຊິເປັນຂີດຂຽນບໍ່ຊີ້ນະ. ອັນນີ້ກະບໍ່ຄ່ອຍໄດ້ໃຊ້ເນາະ. ຕົວຢ່າງເນາະ ຄືປຸ່ມລັອກນີ້ນະ ຕົວຢ່າງວ່າເຮົາແຕ້ມໄວ້ແລ້ວ ເຮົາຢາກລັອກເນາະ ເດ້ ຕົວຢ່າງເຮົາໝາຍແບບນີ້ແລ້ວເຮົາຢາກລັອກໄວ້ຊີ້ນະ ແບບນີ້ ເອົາເນາະ. ເມື່ອກີ້ເຮົາລັອກແລ້ວມັນແບບ ເຮົາຄລິກເຄື່ອງມືແລ້ວມັນຈະເປັນແບບນັ້ນແຫຼະ. ຕົວຢ່າງວ່າເຮົາແຕ້ມເນາະ ແຕ້ມເສັ້ນນີ້ນະ ເຮົາຕີສະວິງແບບນີ້ແລ້ວເຮົາຢາກລັອກໄວ້ຊີ້ນະ ລັອກໄວ້ ເຮົາກໍຄລິກປຸ່ມລັອກຢູ່ນີ້ ເຫັນບໍ່? ປຸ່ມລັອກ ຄລິກປຸ່ມລັອກ ແລ້ວກໍລັອກໄວ້ເລີຍກໍໄດ້. ລັອກໄວ້ກໍຄືວ່າເຮົາບໍ່ສາມາດທີ່ຈະແກ້ໄຂໄດ້ ຖ້າເຮົາລັອກນີ້ນະ ເດ້ ທີ່ຈິງເຮົາສາມາດແກ້ໄຂ ດຶງສັ້ນເຂົ້າ ແລ້ວກໍດຶງຍາວອອກໄດ້ ແມ່ນບໍ່ລະ? ເລື່ອນໄດ້ ແຕ່ວ່າເຮົາລັອກແລ້ວເຮົາຈະບໍ່ສາມາດແກ້ໄຂເນາະ ແມ່ນບໍ່? ແຕ່ເຮົາສາມາດລົບໄດ້ຄືກັນ. ແລ້ວຖ້າວ່າເຮົາຢາກປົດລັອກ ເຮົາກໍຄລິກຢູ່ນີ້ ກໍລະນີເຮົາຢາກແກ້ໄຂເນາະ. ຄືໂຕລຸ່ມເນາະ ໂຕລຸ່ມກໍຊິເປັນແຖບດວງຕາ ແຖບດວງຕານີ້ກະ ໂຕນີ້ກໍບໍ່ຄ່ອຍໄດ້ໃຊ້ເນາະ ນີ້ຈະເປັນການລົບ. ແລ້ວບາດນີ້ເນາະ ຫຼັງຈາກເຄື່ອງມືເຫຼົ່ານີ້ນີ້ນະ ເຮົາຈະມີ ເຮົາຈະມີ indicator ເນາະ ເດ້ indicator ເຮົາຈະຄລິກໄປທີ່ປຸ່ມ indicator ຢູ່ນີ້ ເຫັນບໍ່? ເພາະວ່າເຮົາຈະບໍ່ໄດ້ໃຊ້ພຽງແຕ່ເຄື່ອງມືເນາະ ເຮົາຈະໃຊ້ indicator ນຳແດ່ indicator ເຮົາກໍຄລິກເຂົ້າໄປເນາະ ຄລິກເຂົ້າໄປທີ່ລູກສອນຢູ່ນີ້. ກໍລະນີວ່າເຮົາຢາກເພີ່ມ MACD ບໍ່ຊີ້ນະ ເຮົາກໍຄົ້ນຫາເນາະ ຄົ້ນຫາກໍໄດ້ເດ້ ຄລິກ indicator ແລ້ວກໍຄົ້ນຫາ MACD CD ເດ້ MACD ມັນກໍພວກນີ້ແຫຼະ moving average ເນາະ moving average convergence divergence ກໍຫຍໍ້ມາຈາກ MACD ມັນຈະມີຫຼາຍໂຕເນາະ ເຮົາໃຊ້ໂຕໃດກໍໄດ້ ຂຶ້ນກັບວ່າເຮົາມັກເນາະ. ດຽວເຮົາລອງຄລິກໂຕນີ້ເນາະ ຄລິກໂຕນີ້ເບິ່ງ ອັນນີ້ເຮົາກໍຂຶ້ນ ເຮົາກໍຕິກລາຍການໂປດໄວ້ລະ ຖ້າເຮົາຄລິກ ຖ້າເຮົາຕິກລາຍການໂປດໄວ້ຢູ່ນີ້ນະ ມັນຈະຂຶ້ນຢູ່ນີ້ ເຫັນບໍ່ ລູກສອນນ້ອຍໆ ມັນຈະຂຶ້ນຢູ່ນີ້. ຖ້າອັນໃດທີ່ວ່າເຮົາຄລິກລາຍການໂປດໄວ້ ຖ້າໂຕໃດທີ່ວ່າເຮົາບໍ່ໄດ້ຄລິກ ເຮົາຕ້ອງຄລິກຢູ່ indicator ແລ້ວກໍມາເພີ່ມອີກຄັ້ງເນາະ ເຫັນບໍ່ ຄລິກ MACD ແລ້ວມັນຈະຂຶ້ນມາປະມານນີ້ ເຫັນບໍ່ລະ ຄລິກໄປທີ່ສອງຄັ້ງ ແລ້ວມັນຂຶ້ນມາສອງເທື່ອເລີຍ. ຖ້າເຮົາຢາກລົບເດ້ ບາດນີ້ນະ ເຮົາຢາກລົບ ເຮົາຈະລົບຢູ່ນີ້ເອົາກໍໄດ້ເນາະ ເຮົາຈະລົບຢູ່ນີ້ເອົາກໍໄດ້. ແລ້ວກະ ຫຼືເຮົາຢາກລົບຢູ່ນີ້ເອົາກໍໄດ້ ເຮົາຈະເບິ່ງໜັງສືເນາະ ໜັງສື ແລ້ວກະເຮົາຈະຄລິກເນາະ ຄລິກແລ້ວກະເລື່ອນລົງມາ ເລື່ອນຄ້າງເນາະ ມັນຈະມີຄຳວ່າ remove ທາງເຮືອນີ້ນະ ເຮົາກໍລົບແບບຊີ້ກໍໄດ້ເນາະ ຫຼືບໍ່ກໍລົບແບບຊີ້ກໍໄດ້ຄືກັນເນາະ. ຖ້າເຮົາຢາກລົບ ຖ້າເຮົາຢາກເພີ່ມອີກເດ້ ເຮົາກໍພິມເຂົ້າໄປເນາະ ສຳລັບເຮົາຢາກເພີ່ມ indicator ໂຕໃດເພີ່ມເຂົ້າມາອີກຊີ້ນະ. ແຕ່ຖ້າວ່າເປັນໂຕຟຣີນີ້ນະ ເຮົາຈະໄດ້ໃຊ້ພຽງແຕ່ indicator ສູງສຸດຈະໄດ້ພຽງແຕ່ສອງໂຕເນາະ. ດຽວເຮົາເບິ່ງເດ້ ເພີ່ມໂຕນີ້ໃຫ້ທຸກຄົນເບິ່ງກ່ອນເນາະ. ເດ້ ມັນຂຶ້ນມາລະໜຶ່ງໂຕ ແລ້ວເຮົາໄປເພີ່ມອີກເນາະ ຖ້າເປັນໂຕຟຣີ ເພີ່ມ MACD ມາອີກ ເອົາເພີ່ມໂຕນີ້ກໍໄດ້ Market ເນາະ ສົມມຸດ indicator ເນາະ ແລ້ວເຮົາຊິເພີ່ມໂຕທີສາມ ບາດນີ້ນະ ເຮົາຊິເພີ່ມໂຕທີສາມ ຄລິກໄປເບິ່ງ ຄລິກໄປເດ້ ເພີ່ມໂຕທີສາມ ແລ້ວມັນຈະຂຶ້ນມາວ່າອັບເກຣດເປັນໂປຣ ເພາະວ່າໂຕຟຣີນີ້ນະ ສູງສຸດແມ່ນເຮົາຈະເພີ່ມໄດ້ແຕ່ສອງໂຕສຳລັບ indicator ແຕ່ວ່າເຄື່ອງມືທີ່ເຮົາແຕ້ມຂີດຂຽນນູ່ນນີ້ນັ້ນນະ ເຮົາໃຊ້ໄດ້ຫຼາຍເນາະ. ເຮົາກໍຄລິກອອກ ກໍລະນີວ່າເຮົາຢາກເພີ່ມໂຕໃໝ່ ເຮົາຕ້ອງລົບໂຕເກົ່າແມ່ນບໍ່? ເຮົາຈະເບິ່ງເດ້ ອັນນີ້ມັນຈະໂຊ Pink EMA 200 ເນາະ ເຮົາຄລິກແລ້ວເຮົາກໍເລື່ອນລົງມາແຖວນີ້ແມ່ນບໍ່? ເດ້ ເລື່ອນລົງມາແລ້ວເຮົາກໍລົບໄດ້ເນາະ ລົບຢູ່ນີ້ໄດ້ ແຕ່ເຮົາຢາກລົບໂຕນີ້ ເຮົາກໍລົບຢູ່ນີ້ໄດ້ ໂຕນີ້ກໍ ສ່ວນໂຕກໍເບິ່ງບໍ່ເປັນຄືກັນເນາະ. ຄືທີ່ຈິງແລ້ວສ່ວນໂຕຈະມັກເບິ່ງກາບເປົ່າເນາະ ເບິ່ງກາບເປົ່າ ແລ້ວກໍເຄື່ອງມືກໍບໍ່ໄດ້ໃຊ້ຫຼາຍ ຫຼັກໆກໍຊິມີພວກນີ້ແຫຼະ. ອັນນີ້ກໍຊິເປັນການຕີສະວິງ ABC ເນາະ ຄ້າຍໆກັບໂຕເມື່ອກີ້ແຫຼະ ແຕ່ອັນນີ້ມັນຈະມີພຽງແຕ່ ABC ແລ້ວກໍຖືວ່າຈົບ. ໂຕເມື່ອກີ້ແມ່ນເຮົາສາມາດຕີໄດ້ເລື້ອຍໆເນາະ ໂຕນີ້ນະ ເຮົາສາມາດຕີໄດ້ເລື້ອຍໆ ຕົວຢ່າງວ່າ ເອົ້າ ເຮົາຢາກຕີແບບນີ້ ເຮົາຕີໄດ້ເລື້ອຍໆ ເຮົາຕີໄດ້ເລື້ອຍໆ ແບບຊີ້ນະ ໂຕນີ້ເນາະ. ຖ້າວ່າເຮົາຢາກໃຫ້ມັນຈົບຢູ່ນີ້ ເຮົາກໍຄລິກສອງບາດ ມັນກໍຈົບ. ຖ້າເຮົາຢາກລົບ ເຮົາກໍລົບຢູ່ນີ້ເນາະ. ແລ້ວໂຕນີ້ເດ ອັນນີ້ມັນໂຊຢູ່ນີ້ແລ້ວເນາະ. ຖ້າວ່າໃຜທີ່ວ່າບໍ່ເຫັນໂຊ ກໍຄລິກໄປທີ່ເສັ້ນນີ້ຄືເກົ່າເນາະ, ຄລິກໄປທີ່ເສັ້ນ ແລ້ວຄລິກລູກສອນນ້ອຍໆ ແລ້ວມອງຫາເສັ້ນນີ້ ເຫັນບໍ່? ໂຕນີ້ກໍຊິເປັນການມາກແນວຮັບແນວຕ້ານຊື່ໆເນາະ. ເດ ຕົວຢ່າງວ່າເຮົາໝາຍປອງວ່າໂຕນີ້ເປັນແນວຕ້ານ ເຮົາກໍມາກໄວ້ເນາະ. ແລ້ວຖ້າວ່າເຮົາໝາຍປອງວ່າຢູ່ນີ້ເປັນແນວຮັບ ເຮົາກໍມາກໄວ້. ພໍຫຼຸດແນວຮັບກໍສະແດງວ່າມັນກໍອາດຈະມີການເທລົງອີກ ກໍຊິປະມານນີ້. ມີແຕ່ວ່າໃຫ້ທຸກຄົນນີ້ລອງໄປສຶກສາເບິ່ງເນາະ ວ່າເຄື່ອງມືໂຕໃດທີ່ວ່າໃຊ້ໄດ້ດີ ແລ້ວກະ indicator ໂຕໃດທີ່ວ່າໃຊ້ໄດ້ດີ ກະສາມາດເອົາມາໃຊ້ ເອົາມາຝຶກໄດ້ເນາະ. ຖ້າວ່າຢາກເທຣດກາບເປົ່າກະໄດ້ ເພາະວ່າສ່ວນໂຕກະເທຣດກາບເປົ່າ. ຖ້າເຮົາເຂົ້າໃຈໃນເລື່ອງຂອງໂຄງສ້າງນະ ເຮົາອາດຈະບໍ່ຈຳເປັນຕ້ອງໃຊ້ indicator ຫຼາຍໂຕກະໄດ້ເນາະ, ເຮົາເທຣດກາບເປົ່າກະໄດ້ຄືກັນ. ແຕ່ເຮົາຕ້ອງເກັ່ງໂຄງສ້າງ ໂຄງສ້າງລາຄາ, ເກັ່ງແທ່ງທຽນ, ຕ້ອງເກັ່ງເລື່ອງ price action ພວກນີ້ເນາະ. ກະຊິມີປະມານນີ້ເນາະ ສຳລັບການນຳໃຊ້ TradingView ກະຖືວ່າບໍ່ໄດ້ຍາກເນາະ, ກະມີແຕ່ວ່າໃຫ້ທຸກຄົນໄປຝຶກເພີ່ມເຕີມອີກ.